ຕໍ່ທີ່ພິທີເປີດງານວາງສະແດງຮູບພາບ ເນື່ອງໃນໂອກາດສະເຫຼີມສະຫຼອງວັນປົດປ່ອຍພາກໃຕ້ ທ້ອນໂຮມປະເທດຊາດຫວຽດນາມຄົບຮອບ 50 ປີ, ເຊິ່ງມີຮູບພາບມາວາງສະແດງຫຼາຍກວ່າ 100 ຮູບ ທີ່ເປັນເຫດການສຳຄັນ ເພື່ອໃຫ້ບັນດາມວນຊົນທົ່ວໄປສາມາດເຂົ້າມາຢ້ຽມຊົມສຶກສາປະຫວັດຄວາມສຳຄັນຂອງວັນດັ່ງກ່າວ. ວັນທີ 30 ເມສາ 2025 ທີ່ຫໍວັດທະນະທຳແຫ່ງຊາດ, ໂດຍໄດ້ຮັບການຮ່ວມມືຈາກສະຖານທູດແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳລາວ ແລະ ກະຊວງປ້ອງກັນປະເທດ ໄດ້ຈັດພິທີເປີດງານວາງສະແດງຮູບພາບ ເນື່ອງໃນໂອກາດສະເຫຼີມສະຫຼອງວັນປົດປ່ອຍພາກໃຕ້ ທ້ອນໂຮມປະເທດຫວຽດນາມຄົບຮອບ 50 ປີ, ວັນທີ 30 ເມສາ ແມ່ນວັນທີ່ມີຄວາມໝາຍຄວາມສຳຄັນທີ່ສຸດທາງປະຫວັດສາດ, ເປັນວັນທີ່ປະຊາຊົນຫວຽດນາມມີຄວາມປີຕິຊົມຊື່ນເປັນພິເສດ, ເພາະເປັນວັນປົດປ່ອຍພາກໃຕ້ຫວຽດນາມ, ເປັນວັນແຫ່ງການທ້ອນໂຮມປະເທດຊາດຫວຽດນາມເປັນເອກະພາບ ແລະ ເປັນມະຫາໄຊລະດູບານໃໝ່ປີ 1975 ມາຮອດປີນີ້ຄົບຮອບ 50 ປີ. ເປັນກຽດເຂົ້າຮ່ວມ ແລະ ກ່າວເປີດໂດຍທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ທ່ານ ຟານ ມິງຈຽນ ອຸປະທູດຊົ່ວຄາວສະຖານທູດແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳລາວ, ບັນດາສະຫາຍຄະນະປະຈຳພັກ, ຫົວໜ້າກົມ, ຜູ້ຕາງໜ້າຈາກຂະແໜງການ, ອົງການຕ່າງໆເຂົ້າຮ່ວມ. ເພື່ອເປັນການປະກອບສ່ວນສະເຫຼີມສະຫຼອງ ແລະ ໂຄສະນາເຜີຍແຜ່ຄວາມໝາຍຄວາມສຳຄັນປະຫວັດສາດ ຄວາມເປັນມາ 50 ປີ ແຫ່ງໄຊຊະນະບັ້ນຮົບໂຮຈິມິນ, ປົດປ່ອຍຫວຽດນາມໃຕ້ ແລະ ປົດປ່ອຍໄຊງ່ອນໃຕ້ ແລະ ປົດປ່ອຍໄຊງ່ອນໄດ້ຢ່າງສົມບູນ ໃນຄັ້ງວັນທີ 30 ເມສາ ປີ 1975 ເຮັດໃຫ້ຫວຽດນາມເໜືອ, ຫວຽດນາມໃຕ້ ໄດ້ຮວມເຂົ້າກັນເປັນປະເທດໜຶ່ງດຽວ. ພ້ອມນີ້ໄດ້ສະແດງໃຫ້ເຫັນເຖິງສາຍພົວພັນມິດຕະພາບອັນດູດດື່ມຂອງສອງປະເທດລາວ ແລະ ຫວຽດນາມ. ບໍ່ວ່າຍາມໃດ, ໄລຍະໃດ, ບັນດາສະຫາຍອະດີດການນຳຂັ້ນສູງ, ບັນດານັກຊ່ຽວຊານ, ທະຫານອາສາສະໝັກ ກໍຄືປະຊາຊົນສອງຊາດລາວ-ຫວຽດນາມ ໄດ້ມີການພົບປະໄປມາຫາສູ່ແລກປ່ຽນ, ຖອດຖອນບົດຮຽນທີ່ດີຮ່ວມກັນ ໃນການພັດທະນາສ້າງສາປະເທດຊາດໃຫ້ເຕີບໃຫຍ່ຂະຫຍາຍຕົວທາງດ້ານການເມືອງ, ເສດຖະກິດ, ວັດທະນະທຳ, ພ້ອມທັງການທະຫານໃຫ້ມີຄວາມເຂັ້ມແຂງໃນການປ້ອງກັນຊາດ ແລະ ປ້ອງກັນຄວາມສະຫງົບ. ຮູບພາບທີ່ນຳມາສະແດງໃນຄັ້ງນີ້ແມ່ນສະແດງໃຫ້ເຫັນເຫດການທີ່ສຳຄັນອີກເຫດການໜຶ່ງທີ່ໄດ້ຖືກຈາລຶກໄວ້ໃນປະຫວັດສາດຂອງໂລກ, ແມ່ນຂີດໝາຍປະຫວັດສາດອັນສະຫວ່າງໄສຂອງພັກຄອມມູນິດຫວຽດນາມ ທີ່ໄດ້ນຳພາປະເທດຊາດ ແລະ ປະຊາຊົນກ້າວເຂົ້າສູ່ສັງກາດໃໝ່ແຫ່ງເອກະລາດ, ເອກະພາບ ແລະ ສັງຄົມນິຍົມ. ເຊິ່ງໄຊຊະນະດັ່ງກ່າວບໍ່ພຽງແຕ່ແມ່ນໄຊຊະນະຂອງກອງທັບ ແລະ ປະຊາຊົນຫວຽດນາມເທົ່ານັ້ນ, ຫາກຍັງແມ່ນໄຊຊະນະລວມແຫ່ງກ້ອນກຳລັງສາມັກຄີຮ່ວມສຳພັນສູ້ຮົບແບບພິເສດລາວ-ຫວຽດນາມ, ກໍຄືໄຊຊະນະລວມຂອງສາມປະເທດອ້າຍນ້ອງ, ປະຊາຊົນສາມຊາດອິນໂດຈີນ, ລາວ, ຫວຽດນາມ ແລະ ກຳປູເຈຍ. ງານວາງສະແດງຮູບພາບຈະດຳເນີນໄປຮອດວັນທີ 2 ພຶດສະພາ 2025 ເພື່ອໃຫ້ບັນດາມວນຊົນທົ່ວໄປສາມາດເຂົ້າມາຢ້ຽມຊົມ, ສຶກສາເຖິງປະຫວັດຄວາມໝາຍຄວາມສຳຄັນຂອງວັນດັ່ງກ່າວໂດຍທີ່ບໍ່ໄດ້ເສຍຄ່າ.